ກົບ ສຸວິໄຊ ສຸລະເກດ ມິສເຕີນິວັດ ໄຊຍະບູລີ. ຜູ້ທີ່ສະປອດໄລໄດ້ສ່ອງໄປຄື ໃຜດີ? ໃຜ? ໃຜ? ໄຊຍະບູລີ. ຂໍສະແດງຄວາມດີໃຈກັບໄຊຍະບູລີ. Say hello ໄຊຍະບູລີ. ໄຊຍະບູລີ. I'm chasing dreams that burn so bright. Through the shadows into the light. ມິສເຕີ ປັອບປູລາ ໂຫວດ ໄດ້ແກ່ ດ້ານຫຼັງກຳລັງລຸ້ນກັນ ໄຊຍະບູລີ. ສະບາຍດີ, ກົບ ສຸວິໄຊ ສຸນນະເຂນ ມິສເຕີ ຢູນິເວີສ ໄຊຍະບູລີ. ຈາກເດັກນ້ອຍຄົນໜຶ່ງ ຮ່າງຈ່ອຍຮ່າງດຳ, ເປັນຄົນຂີ້ອາຍ ແລະ ບໍ່ມີເປົ້າໝາຍໃນຊີວິດ, ຂໍເງິນແມ່ໃຊ້ຊີວິດໄປວັນໆ. ແຕ່ວ່ານ້ອງໄດ້ຂ້າມຜ່ານສິ່ງເຫຼົ່ານັ້ນມາ ຍ້ອນວ່າການເສຍພໍ່. ພໍ່ນ້ອງເປັນຄົນມີຄວາມມີຜູ້ນຳສູງ ແລະ ເປັນຄົນໜັກແໜ້ນ. ນ້ອງເລີຍຄິດວ່ານ້ອງຈະຢູ່ແບບເກົ່າບໍ່ໄດ້, ນ້ອງຕ້ອງປ່ຽນແປງ, ເລີຍພະຍາຍາມພັດທະນາຕົວເອງໃຫ້ດີຂຶ້ນທຸກໆດ້ານ ແລະ ຕັ້ງເປົ້າໝາຍສັດທາໄປກັບມັນ. ນ້ອງໄດ້ພະຍາຍາມດູແລຕົວເອງໃຫ້ດູດີ, ບໍ່ວ່າຈະເປັນພາຍນອກ ຫຼືວ່າພາຍໃນຈິດໃຈຂອງນ້ອງ. ເຮັດທຸລະກິດ ແລະ ຫາເງິນໄປພ້ອມ ແລະ ກໍໄດ້ເຂົ້າຮ່ວມກຸ່ມພັດທະນາຊຸມຊົນ ແລະ ເຮັດວຽກຊ່ວຍເຫຼືອສັງຄົມ. ການມາເວທີນີ້ ນ້ອງມາຕາມຫາຄວາມຝັນ, ຫາຊື່ສຽງຈາກເວທີມິສເຕີ ຢູນິເວີສ ລາວ ເພື່ອພິສູດວ່ານ້ອງຈະເປັນຄົນທີ່ດີເພື່ອຕົວເອງ ແລະ ສັງຄົມຢ່າງແນ່ນອນ. ຂໍສະແດງຄວາມດີໃຈກັບໄຊຍະບູລີ, ເຊິ່ງແນ່ນອນໄດ້ຮັບສາຍສະພາຍ ແລະ ປ້າຍລາງວັນ ມອບໂດຍ ກ້ອຍ ທານຕະວັນ ສີວິໄລ ຮອງຜູ້ອຳນວຍການບໍລິສັດ 78 Creation ຈຳກັດຜູ້ດຽວ, ນ້ອງກ້ອຍນັ້ນເອງ. Congratulations again. ຕັ້ງໃຈຟັງຄຳຖາມໄຊຍະບູລີ, ຖ້າເວົ້າຄວາມຈິງແລ້ວ ເຮັດໃຫ້ຄົນອື່ນເດືອດຮ້ອນ ກັບການຂີ້ຕົວະ ແລ້ວເຮັດໃຫ້ທຸກຄົນສະບາຍໃຈ, ເຈົ້າຈະເລືອກເວົ້າອັນໃດດີກວ່າກັນ? ຖ້າພ້ອມແລ້ວ ເລີ່ມ. ສຳລັບນ້ອງແລ້ວ, ນ້ອງຂໍເລືອກເວົ້າຕົງໆ, ເພາະວ່ານ້ອງເປັນຄົນຕົງໄປຕົງມາ. ແຕ່ນ້ອງຄິດວ່າການທີ່ເວົ້າຕົງໆ ບໍ່ເຮັດໃຫ້ເຂົາເຈົ້າເດືອດຮ້ອນ ກໍມີໄດ້, ກໍຄືການທີ່ເຮົາເວົ້າຕົງໆ ມັນແກ້ໄຂບັນຫາໄດ້ງ່າຍຂຶ້ນ ແລະ ອີກຢ່າງ ເຮົາເວົ້າຕົງໆໄປ ເຮົາເວົ້າອ່ອນນ້ອມ ຟັງເຂົາເຈົ້າ, ເຂົາເຈົ້າຟັງເຮົາ, ແບບນີ້ກໍໄດ້, ບໍ່ຈຳເປັນຕ້ອງເວົ້າໃຫ້ເຂົາເຈົ້າເດືອດຮ້ອນ. ຂໍຂອບໃຈ. ຂອບໃຈໄຊຍະບູລີ. ຄົນທີສອງໄດ້ແກ່ໃຜ? ໄດ້ແກ່ໄຊຍະບູລີ. ຂໍສະແດງຄວາມດີໃຈກັບໄຊຍະບູລີ. ຕັ້ງໃຈຟັງຄຳຖາມ. ທຸກມື້ນີ້ທຸກຄົນພະຍາຍາມພັດທະນາໂຕເອງເພື່ອໃຫ້ກ້າວກະໂດດ ແລະ ທັນໂລກແຫ່ງຍຸກສະໄໝ. ເຈົ້າເອງໃນຖານະທີ່ຈະເປັນມິສເຕີ ຢູນິເວີສ ລາວ ຄົນຕໍ່ໄປ, ເຈົ້າມີການສ້າງການປ່ຽນແປງຫຍັງແດ່ໃຫ້ກັບໂຕເອງ ທີ່ເຫັນແຈ້ງຢ່າງຊັດເຈນ? ຖ້າພ້ອມແລ້ວ ເລີ່ມ. ສຳລັບນ້ອງ ທີ່ນ້ອງມາຢືນຢູ່ຈຸດນີ້, ນ້ອງຮູ້ວ່າການປ່ຽນຄວາມຄິດສຳຄັນທີ່ສຸດ. ຖ້າເຮົາຄິດດີ ເຮົາກໍໄດ້ດີ, ຖ້າເຮົາຄິດໃຫຍ່ ເຮົາກໍໄດ້ໃຫຍ່. ເພາະວ່າຄວາມຄິດນັ້ນມັນຕ້ອງຄຽງຄູ່ໄປກັບການພັດທະນາ. ແມ່ນ ຄວາມຄິດ, ການພັດທະນາ. ນ້ອງເອງກໍເປັນຄົນໜຶ່ງທີ່ຄິດໃຫຍ່ ແລ້ວນ້ອງກໍລົງມືເຮັດມັນ. ຕັ້ງແຕ່ມື້ທຳອິດທີ່ນ້ອງກ້າວມາເວທີນີ້, ທຸກຄົນກໍຮູ້ແລ້ວວ່າສັກກະຍະພາບຂອງນ້ອງ, ເຖິງນ້ອງຊິເວົ້າຢູ່ໄມບໍ່ໄດ້ ແຕ່ຕອນນີ້ນ້ອງກໍເວົ້າໄດ້, ເຖິງນ້ອງຈະເດີນບໍ່ໄດ້ ແຕ່ນ້ອງກໍເດີນໄດ້, ເພາະວ່ານ້ອງຄິດໃຫຍ່. ສະນັ້ນແລ້ວຄວາມຄິດສຳຄັນທີ່ສຸດ. As the clock unwinds, your hand in mine stops time. ກ່ອນອື່ນໝົດ ນ້ອງດີໃຈເນາະ ທີ່ນ້ອງໄດ້ມາຢືນຢູ່ໃນສາມຄົນສຸດທ້າຍນີ້ ໃນເວທີທີ່ນ້ອງເຄົາລົບ ແລະ ນ້ອງພູມໃຈທີ່ທາງກອງປະກວດເຫັນສັກກະຍະພາບຂອງນ້ອງ. ຊ່ວງຫຼັງນີ້ນ້ອງໄດ້ພັດທະນາຕົວເອງຢ່າງບ້າຄັ່ງເລີຍ ເພື່ອໃຫ້ມັນເກີດການປ່ຽນແປງທີ່ຍິ່ງໃຫຍ່. ນ້ອງຮູ້ ການປ່ຽນແປງມັນປ່ຽນແປງໂຄດຍາກເລີຍ ແຕ່ວ່ານ້ອງກໍພະຍາຍາມມາເລື້ອຍໆຢູ່ຫັ້ນແຫຼະ. ແລະ ສຸດທ້າຍນີ້ ນ້ອງຢາກບອກວ່າ ນ້ອງຂອບໃຈທຸກໆສຽງເຊຍ ແລະກະທຸກໆໂຫວດ ເຮັດໃຫ້ນ້ອງມີແຮງໃຈມາຢືນຢູ່ຈຸດນີ້ໄດ້. ເຖິງນ້ອງໂຕຈະນ້ອຍ ແຕ່ນ້ອຍກໍນ້ອຍເຫັດຂີ້ໜູ. ຂອບໃຈ. ມິສເຕີ ທູຣິຊຶມ ລາວໄດ້ແກ່ໃຜ? ມິສເຕີ ທູຣິຊຶມ ລາວ 2025 ໄດ້ແກ່ ໄຊຍະບູລີ ກົບ ວິລະໄຊ ສຸນນະເຂນ ສຸວິໄຊ ສຸນນະເຂນ. ມອບສາຍສະພາຍໂດຍ ມິສເຕີ ທູຣິຊຶມ ລາວ 2024 ອອດ ສຸລິວົງ ໄຊຍະເກດ ພ້ອມທັງເປັນ ທັອບ 20 ມິສເຕີ ທູຣິຊຶມ ເວີລ ແລະ ຮອງອັນດັບສອງ ມິສແກຣນ ລາວ 2025 ໂບ ໂບລະນັນ ຈັນທະວົງ. ເພື່ອກ້າວໄປສູ່ເວທີລະດັບໂລກກັນເລີຍ.